ໂລເທົ່າເດີໄກ່ຕໍ່ເຈົ້າ? ຮະ? ໂລເທົ່າເດີໄກ່ຕໍ່ເຈົ້າ? ເວົ້າອີ່ຫຼີໃດ໋. ຂາຍເປັນໂຕ. ໂຕເທົ່າໃດຫັ້ນ? 25 25 ບໍ? 150,000. ປາ 150,000 ບໍ່ນະ ໄກ່ຕໍ່ນະ. ຕະຫຼາດນາຊາດກະສ່ຳນີ້ແຫຼະພີ່ນ້ອງ. ແນວກິນກະທຳມະດາ ບໍ່ລື່ນຫຼັກ 3 ປານໃດເນາະ. ໄປໄກໄປໄກມາກະແວະຊື້ໄດ້ເນາະ ເພາະວ່າປິດປະມານ 8 ໂມງຫຼື 9 ໂມງ ແລ້ວແຕ່ຄົນມີ. ແຄມທາງເດີພີ່ນ້ອງເນາະ ຕະຫຼາດແຄມທາງ. ເສຍແຕ່ຂີ້ຝຸ່ນ ຂີ້ຝຸ່ນຫຼາຍ. ຊິພາພີ່ພານ້ອງແວ່ເບິ່ງຕະຫຼາດຄົນເຍຍ ຕະຫຼາດນາກຸມ ຕະຫຼາດນາກຸມ. ໄກ່ຫຼາຍເດ້ພີ່ນ້ອງ ໄກ່ລາດ. ຮະ? ໄປ ໄປແວ່ຕະຫຼາດນາກຸມ ຢາກໄດ້ໄກ່ນະ. ນີ້ຕູ້ 10 ພັນ. ປາດຸກກະມີ ເຄື່ອງປ່າຂອງດົງເນາະ. ອັນນີ້ຜັກກາດຈອງ ອັນນີ້ຜັກກາດຈອງທຳມະຊາດ. ຂະໜົມ ປາໄດ້ເອົາແລ້ວ ປາ ເລາະເບິ່ງປາ. ຮະ? ນີ້ປານີ້ ໂອ້ ໝາກເຜັດເອກະຕັນ. ກ່ອງເທົ່າໃດໝາກເຜັດ? 10,000. 10 ພັນ ເອົາໃຫ້ກ່ອງໜຶ່ງ. ອັນໜຶ່ງຫວາ? ແມ່ນ. ກົບໄດ້ຄຸກເທົ່າໃດ? 50,000. 50 ພັນ ກົບນາບໍ່? ແມ່ນ. ໄດ້ຢາກໄດ້ເປັນໂລນະ. ໂອ້ ໂລ ກົບ ເຜັດ 10 ພັນ. ຄຸປາດຸກນີ້ຄືກັນບໍ່? 50 ປາດຸກ ດຸກນາໄດ໋. ໂດຍ ກຸ້ງເດ້? ນີ້ 30 ອັນນີ້ 50. ກຸ້ງ 30 ເຂົາກິນບໍ່ກຸ້ງ? ໂອ້ ໝາກເຜັດໝາກເຂືອຄົບເນາະ ຮ້ານເຈົ້າເນາະ. 10 ພັນ. ຈັກເທົ່າໃດມັນແດ່ກໍໄດ້. ຕະຫຼາດນາສະອາດນີ້ມີແຕ່ຂີ້ຝຸ່ນ ເພາະວ່າທາງບໍ່ແລ້ວ ທາງມັນເພຫຼາຍ. ມັນຫຍັງອັນນີ້ແມ່? ຮ້ອນ. ມັນຮ້ອນ ແກ້ວ ມັນແກ້ວເຮົາເວາະ. ຜູ້ບ້ານໄປຊື້ແລ້ວບໍ່ໝາກກ້ວຍນະ? ກ້ວຍໄດ້ຫວີແນວໃດ? 10 ພັນ. 10 ພັນ. ມັນເຜົາເດ້? ມັນເຜົາ 15. ໜໍ່ໄມ້ ຜູ້ບ້ານຊື້ແລ້ວ ໜໍ່ໄມ້ກໍມີເນາະ ຂອງເຈົ້າໝົດບໍ່? ໂດຍ. ຄືຊ່ວຍນຳກ່ອນໜໍ່ໄມ້ນະ. ຄືອັນ ມັນເຜົານີ້ແຫຼະ ເຫັນຊື້ ກ້ວຍ ພໍ່ບ້ານມັນຄືຊິຂ້າມພຸ້ນບາດນີ້ ມັນເຜົາ 15. ໂອ້ຍ ຍັງບໍ່ຫຼຸດອອກ ຊື້ມັນເຜົານີ້ຊ່ອຍເອົາ. ມັນເຜົາ 15 ບໍ່? 10 ບໍ່ໄດ້ບໍ່? 15 ພັນ. 15 ພັນ. ມັນເຜົາ ໜໍ່ໄມ້ເດ້ ບໍ່ເອົາບໍ່? ໜໍ່ໄມ້ຊື້ແລ້ວ ເອົາ. ກໍມາຊື້ຊ່ອຍແມ່ຕູ້ແດ່ ໝາກກ້ວຍເດ້? ໝາກກ້ວຍກໍຊື້ແລ້ວ ເບິ່ງເຂົ້າຕະຫຼາດໄປເບິ່ງກົບຂ້າງໃນ ຄົນຫຼາຍຢູ່ນະຂ້າງໃນ. ໂດຍ ຕະຫຼາດນີ້ປິດຈັກໂມງນະ? ເອົາແຕ່ຢາກປິດ. ຢ້ານວ່າ 8 9 ໂມງກາງຄືນບໍ່ແມ່ນບໍ່? 8 9 ໂມງກາງຄືນພຸ້ນແຫຼະ. ເອີ ເອົາແຕ່ຜູ້ຢາກເມືອ. ແລ້ວແຕ່ຜູ້ຊິເມືອຊິປິດເນາະ. ໂດຍ ເອົາແຕ່ຜູ້ຢາກເມືອ. ທອນ 5,000. ໂດຍ. ເອີ ຂອບໃຈ. ອໍ ແລ້ວຈຶ່ງມາຊື້ໜໍ່ໄມ້ຊ່ອຍ. ເຈົ້າ ເຈົ້າ. ທາງກໍງ່າຍເນາະ ງ່າຍງ່ອງ. ທາງບໍ່ແລ້ວ ງ່າຍໂພດພີ່ນ້ອງ. ພໍ່ບ້ານເພິ່ນໄປກ່ອນແລ້ວ ເພິ່ນຊື້ໄປຊັ້ນ. ມື້ນີ້ຫວຍອອກເທົ່າໃດນີ້ ເລກຫວຍລາວອອກ. ມາຂາຍ. ຊື້ມັນເຜົານີ້ ເຈົ້າຊື້ເປັນໝາກກ້ຽງ ໝາກມັງກອນເນາະ. ໂອ້ ໝາກມັງກອນກໍມີ ໃຫ້ມັນຫ່ຽວກ່ອນຈະກິນ. ມັນຄົບໄດ້ເດີ ຕະຫຼາດນາສະອາດ. ໝາກມັງກອນກໍມີພີ່ນ້ອງ. ທ່ານຜູ້ຊົມ FC ພາຍໃນຫຼືຕ່າງປະເທດ ຜູ້ໃດທ່ຽວທາງເລກ 13 ເນາະ ແວະເດີ ຕະຫຼາດເດີ ຕະຫຼາດນ້ອຍຊຸມຊົນ ເພິ່ນກໍຢູ່ບ້ານນາສະອາດນີ້ລະ. ໄປເລາະເບິ່ງໃນ ເລາະໄປເບິ່ງກົບ. ປາດຸກພັນອັນນີ້ ປາດຸກພັນບໍ່? ປາດຸກພັນບໍ່? ບໍ່ ຢ້ານວ່າປາດຸກນາ. ໂອ້ ແນວກິນກໍຫຼາຍຢູ່ພີ່ນ້ອງ ແຕ່ວ່າປິດບໍ່ຮູ້ໂມງເນາະ ເພິ່ນວ່າ. ໝາກເກືອກໍມີ ໝາກຫຸ່ງເນາະ. ຕັດພາບມາຮອດຕະຫຼາດນາກຸ່ມພີ່ນ້ອງ ເສັ້ນທາງສາຍເລກທີ 13 ຕະຫຼາດນາກຸ່ມກໍຫຼາຍເດ້ ແຄມທາງເດ້ ເປັດໄກ່ຖືວ່າຫຼາຍນີ້. ໜໍ່ໄມ້ໜໍ່ມັນກໍຫຼາຍ. ຊື້ມື້ເຊົ້ານີ້ຜິດລະ ຊື້ໜໍ່ໄມ້. ເຈົ້າຊື້ຢູ່ນີ້ລະໄດ້ ໜໍ່ໄມ້ໃໝ່ ເຂົາເຈົ້າມາໃໝ່ໆ. ເຊົ້າລະ ໜໍ່ໄມ້ເຂົາຄ້າງວານນີ້. ໜໍ່ໄມ້ໃໝ່ຫັ້ນນະ. ໜໍ່ໄມ້ໃໝ່ໆໄດ໋ນີ້ ນີ້. ຂ້ອຍໄປຊື້ລະຢູ່ອັນ ໂອ້ຍ ໃກ້ໆ ບໍ່ແມ່ນຄົນນີ້ອັນນີ້ ຂ້ອຍຊື້ແຕ່ຂ້ອຍມາແຕ່ເຊົ້າ. ໄກ່ ໂອ້ ຈັກໂລເທົ່າໃດໄກ່? ໂລເທົ່າໃດເຈ້? ໂລເທົ່າເດີ? ໄກ່ໂລເທົ່າເດີ? ໄກ່ອັນໂຕໃດ ເດືອຍາວເດືອສັ້ນຄືກັນໝົດບໍ່? ໂອ້ ໂຕນີ້ຈັກໂລ? ຈັກໂລ? ໂຕນີ້ກໍໂລ 80 ບໍ່? ນີ້ນະ ໂຕແມ່ນີ້ ເອົາໂລເທົ່າໃດຊະ? ຂ້ອຍຢາກໄດ້ໄປລ້ຽງ. ລະເຈ້ລະບໍ່ຕອບໃຫ້. ໂລລະແສນ. ໄກ່ແມ່ ເຈ້ຫະ ມັນເບົາເນາະ. ມັນແມ່ນໄກ່ຕໍ່ບໍ່? ຂ້ອຍຢາກຊື້ໄປລ້ຽງ. ໂລ ຢາກຊື້ໄປລ້ຽງນະ. ໄກ່ໂລ 80 ໂຕນີ້ມັນໂລລະແສນຢູ່ເນາະ ໂລລະແສນ ໂລລະແສນ. ໂລເທົ່າເດີໄກ່ຕໍ່ເຈົ້າ? ຮະ? ໂລເທົ່າເດີໄກ່ຕໍ່ເຈົ້າ? ເວົ້າອີ່ຫຼີໄດ໋. ຂາຍເປັນໂຕ. ໂຕເທົ່າໃດຫະ? 25 25 ວະ? 150,000. ປາ 150,000 ວະນະ ໄກ່ຕໍ່ນະ. ເອົາ ກໍແມ່ນແລ້ວ. ຊື້ແລ້ວ ຂ້ອຍຢາກຊື້ໄປລ້ຽງເນາະ. ຂ້ອຍຢາກຊື້ໄປລ້ຽງ ຂ້ອຍຢາກໄດ້ໄກ່ແມ່ຫັ້ນນະ. ລາວບໍ່ເວົ້າໂລລະແສນໂຕແມ່ຫັ້ນ. ໃກ້ກັບມັນຊອດແລ້ວ. 200 ປາຍບາດ. ຢາກໄດ້ໄປລ້ຽງເຮົາເດີ ໄກ່ຕໍ່ ເພາະມັນຂັດ. ເອົາໂຕແມ່ສອງ ເອົາໂຕຜູ້ສອງ. ເອີ ເອົານະ. ບໍ່ ຢາກໄດ້ໄກ່ແມ່ຮະ. ເຈົ້າຖາມໄກ່ແມ່ຂ້ອຍແດ່ຮະນີ້ ນີ້. ອັນນີ້ເດ້ ໂຕແມ່ນີ້ ນີ້. ໃຊ້ໂຕຜູ້ຮະ. ຂ້ອຍຢາກໄດ້ໂຕດຽວໄດ້ບໍ່? ເອົາໄລ່ເບິ່ງ ໂລລະແສນ ຂີດ ຈັກຂີດ? ໂຕໃຫຍ່ໆນີ້ເທົ່າໃດເປັນ? 500,000. ຫ້ານບໍ່? ເພິ່ນວ່າເປັດ ມັນຢາກໄຂ່ລະບໍ່ຈັກ. ມັນເບິດໃຫຍ່ຊ່ຳນີ້ໄດ໋. ເອົາແມ່ນີ້ ນີ້ ຂ້ອຍຊິຫາ ໂຕຜູ້ໄປໃສ່. ເອົານຳນາງຫັ້ນເດ ຕິດເບິ່ງເນາະ. ແມ່ນາງ. ເບິດແມ່ກໍສ່ຳນີ້. ໂລລະແສນລະຕິດຕາມໄລ່ຕາມຂີດມັນລະຄ່ອຍເອົາ. ເຫັນບໍ່ ເປັນໂຕລະຄ່ອຍບໍ່ເອົາ ຂ້ອຍຈະໄດ້ໄປລ້ຽງ. ເປັນ ກະ ໄກ່ໂຕເດຊາ ມັນ ກໍໂຕລະແສນກໍຂີດ 10 ພັນ. ເອົາຫຍັງ? ຢ່າມັດແຮງເລີຍນະ ໄປເຖົ້າ. ຈັກຂີດ? ໜຶ່ງ ສອງ ສາມ ສາມຂີດ 30 ພັນ. ວ້າ ເອົາໄປແລ້ວບັດນີ້ໂລ ຂີດໜຶ່ງເປັນສອງຂີດ ແປດຂີດ. 80. ຈິງ 30 ໂລເດຊະ. ນີ້ເດ້ນີ້ ມາຮອດນີ້ກະໂລແລ້ວເດ ຈຳຊິຮອດໂລຍັງໄງນີ້ ແປດຂີດ. ໂອ້ຍ ໂຕນ້ອຍໆ ສ່ຳນີ້ 80 ຊິພໍໄດ້ຮອດນ້ຳໜັກທີ່ໃດເນາະ ເທົ່າໃດຫາ? ຄັນເຮົາຊື້ 80. ກໍພໍຊື້ແຫຼະ. 80 ບໍ່? 80. ເພາະວ່າມັນໃຫຍ່ ໃຫຍ່ກໍສ່ຳນີ້ ນ້ອຍກໍສ່ຳນີ້. ອ້າວ ກັບໄກ່ຕໍ່ເນາະ ມັນແນວໄກ່ຕໍ່. ຫາຕົວຜູ້ໄປໃສ່ກໍໄດ້ສະບາຍ ໃສ່ປາເບາະ ໃສ່ຕຸ່ມເບາະ. 70 ຊະໄປ. ຂ້ອຍຢາກໄດ້ໄປລ້ຽງກໍຫຼຸດໃຫ້ແດ່ ເຈົ້າກໍໄດ້ຂາຍຫຼາຍແລ້ວເດ້. 70 ຊະ. ຈັບເອົາໂລດ ຈັບເອົາ. 70 ຊະໄປ. ມັດຕີນຢູ່. ເທື່ອໜ້າເທື່ອໃນຈັ່ງອັນນັ້ນມັນ ເອົາ 75 ເນາະ. ແຕ່ຂໍ 5,000 ກໍບໍ່ໄດ້ບັດນີ້. 75. ລ້ຽງໄກ່ອີກແລ້ວ ໃຫ້ເຮືອນຈົ່ມອີກແລ້ວ ໄກ່ກິນຜັກເຂົາ. ເຈົ້າກໍຫາຕົວຜູ້ໄປໃສ່ ເຈົ້າກໍໄດ້ໄກ່ຕໍ່. ບໍ່ ຂ້ອຍເຊື່ອໄກ່ຕໍ່ອີ່ຫຼີບໍ່ ບໍ່ຕົວະ. ຂ້ອຍຊິເອົາ ຊິແມ່ນເຊື່ອໄກ່ຕໍ່ແທ້ແລ້ວຂ້ອຍຊື້ ເອົານີ້. ຮັລໂຫຼ ຊື້ ຊື້ໄກ່ຕໍ່ໄປລ້ຽງ ພໍໄດ້ເຮັດໜໍ່ເຮັດແນວ ພີ່ນ້ອງ. ເພິ່ນຫຼຸດໃຫ້ 75 ຂ້ອຍຊື້ໄປລ້ຽງ. 75 ແລ້ວ. ມາຂາຍໃຫ້ເຮົາເດີ. ຮະ? ເປັດນະ. ເອົາເປັດເນາະ. ຕົວນີ້ ເອົາເດີຫົວໜ້າເອີຍ. ເທົ່າໃດ? 10 ພັນ. ຕະຫຼາດນີ້ຄ່ຳແລ້ວແຮງຄົນຫຼາຍເນາະ. ຄົນໄປກ່ຽວເຂົ້າມີແຕ່ ສ່ວນຫຼາຍກໍຕອນແລງເຂົາເລີກແລ້ວເຂົາກໍມາຊື້. ຕະຫຼາດແຄມທາງ. ລາວກໍໄດ້ຂາຍຫຼາຍແລ້ວເດ້ ລາວກໍຂໍນຳເພິ່ນ 70 ຍັງບໍ່ໄດ້ເດ້ ໄກ່ເດ້. ໄດ້ຂາຍແລ້ວເດ້ 75. ຂ້ອຍມັກລ້ຽງໄກ່ໄດ໋ ເວົ້າໄດ໋. ທ່ານຜູ້ຊົມ ແຄ່ແມ່ນຊື້ໄປກິນລະ. ໃຫ້ເພິ່ນໃບດຽວ ເພິ່ນໃຫ້ເຮົາຂຶ້ນມາບໍ່ຫຼາຍໃບເດ້. ວ່າໃຫ້ຊື້ໄປກິນລະບໍ່ໄດ້. ກັບບ້ານພີ່ນ້ອງບັດນີ້. ອັນນີ້ຈະເປັນຕະຫຼາດນາກຸ້ມເນາະ ມີເປັດ ມີໄກ່ ມີເຄື່ອງປ່າຂອງດົງຫຼາຍ ແຄມທາງສາຍເລກທີ 13 ພີ່ນ້ອງເນາະ. ແວະໄປໄທມາກໍຊື້ສາຍທາງເລກທີ 13 ຂຶ້ນໄປທາງອັດຕະປື ສາລະວັນ. ນີ້ຫວຽດນາມກໍມາຊື້ຫຼາຍຢູ່. ຄລິບນີ້ກໍໄປກ່ອນພີ່ນ້ອງ. ຄລິບໜ້າຄລິບໃນພົບພໍ້ກັນໃໝ່ເດີພີ່ນ້ອງເຮົາ. ຂໍປິດຄລິບໄວ້ພຽງສ່ຳນີ້. ໄປກ່ອນພີ່ນ້ອງ.